ສະບາຍດີ, ຂ້າພະເຈົ້າຈະມາແນະນຳແອັບໜຶ່ງເນາະ, ແອັບສຳລັບບັນທຶກວິດີໂອສຳລັບໄອໂຟນ. ແລະກະສຳລັບຄົນທີ່ວ່າມັກຟັງເພງ, ບໍ່ວ່າຈະໄປຫັ້ນໄປນີ້ເນາະ, ເວລາພັກຜ່ອນ ເຂົ້າປ່າເຂົ້າດົງ ຫຼືວ່າຈະເຂົ້າຫ້ອງນ້ຳຢູ່ເນາະ ກະແລ້ວແຕ່. ນີ້ເປັນແອັບວິດີໂອຄລິບເນາະ ສຳລັບໄອໂຟນ, ຄລິກເຂົ້າໄປ. ຈາກນັ້ນແມ່ນຄົ້ນຫາເນາະ, ຄົ້ນຫາວິດີໂອທີ່ຕ້ອງການໂຫຼດ. ເພງໝາກແຕງໂມເນາະ, ເພາະວ່າເຂົາກຳລັງຮິດໃນຊ່ວງນີ້. ຄົ້ນຫາເລີຍ. ໜ້າຕາກໍຈະເປັນແບບຢູທູບທົ່ວໄປເນາະ, ແຕ່ວ່າມັນຊິມີດີຢ່າງໜຶ່ງທີ່ວ່າມັນສາມາດບັນທຶກໄດ້. ໝາກແຕງໂມ ຄລິກເຂົ້າໄປເລີຍ ແບບເບິ່ງຢູທູບທຳມະດາທົ່ວໄປນັ້ນແຫຼະ. ນີ້ ມັນກໍຈະເດ້ງໜ້າທີ່ດາວໂຫຼດ ຫຼືວ່າບັນທຶກລົງໃນໜ່ວຍຄວາມຈຳໄດ້ເນາະ. ກໍຄລິກເຂົ້າໄປເລີຍ. ບາດນີ້ມາເບິ່ງວ່າມັນຊິໄປບັນທຶກຢູ່ໃສເນາະ, ເຮົາກໍຢຸດກ່ອນ ແລະມັນກໍຈະຂຶ້ນເລກ 1 ໃຫ້ເນາະ, ສີແດງ. ຄລິກເຂົ້າໄປ. ນີ້ສຳລັບວິດີໂອທີ່ທ່ານຕ້ອງການເນາະ, ແຕ່ວ່າບໍ່ມີອິນເຕີເນັດ, ບໍ່ມີອິນເຕີເນັດເນາະ ກໍສາມາດຫຼິ້ນໄດ້. ເຮົາຊິປິດໄວຟາຍໄວ້ກ່ອນເນາະ. ກັບມາທີ່ໜ້າຢູທູບ ກໍຈະບໍ່ມີການໂຕ້ຕອບເນາະ. ເຮົາມາເບິ່ງວິດີໂອທີ່ເຮົາບັນທຶກໄວ້ ກໍມາເປີດເບິ່ງ ກໍໂອເຄເນາະ. ຈົບພຽງສ່ຳນີ້ເນາະ ສຳລັບວິດີໂອທີ່ແນະນຳ ສຳລັບແອັບທີ່ແນະນຳເນາະ.